Hi everyone, welcome back to my YouTube channel, We Learn Languages. Okay, today we are celebrating Lao New Year, and I'm excited to share some meaningful New Year wish with you all. In today's lesson 95 of Everyday Lao, we will learn about Lao New Year wish. Okay, let's get started. ສຸກສັນວັນປີໃໝ່ລາວ. ຂໍໃຫ້ມ່ວນຊື່ນ ແລະ ປອດໄພທຸກເສັ້ນທາງ. ສຸກສັນວັນປີໃໝ່ລາວ. ຂໍໃຫ້ມ່ວນຊື່ນ ແລະ ປອດໄພທຸກເສັ້ນທາງ. Happy Lao New Year. Have fun and stay safe on the roads. ສຸກສັນວັນປີໃໝ່ລາວ. ຂໍໃຫ້ມ່ວນຊື່ນ ແລະ ປອດໄພທຸກເສັ້ນທາງ. Happy Lao New Year. Have fun and stay safe on the roads. ສຸກສັນວັນປີໃໝ່ລາວ mean Happy Lao New Year. ມ່ວນຊື່ນ, ມ່ວນຊື່ນ mean have fun. ປອດໄພ, ປອດໄພ it mean stay safe. ທຸກເສັ້ນທາງ, ທຸກເສັ້ນທາງ mean all roads. ສະບາຍດີປີໃໝ່ລາວ. ຂໍໃຫ້ປີນີ້ເປັນປີທີ່ດີ. ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ. ເງິນໄຫຼນອງ ທອງໄຫຼມາ ມີແຕ່ຮອຍຍິ້ມຕະຫຼອດປີເດີ້. ສະບາຍດີປີໃໝ່ລາວ. ຂໍໃຫ້ປີນີ້ເປັນປີທີ່ດີ. ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ. ເງິນໄຫຼນອງ ທອງໄຫຼມາ ມີແຕ່ຮອຍຍິ້ມຕະຫຼອດປີເດີ້. Happy Lao New Year. May this year be a good one. Whatever you wish for, may it come true. May money and gold flow in, and there be only smile all year long. ສະບາຍດີປີໃໝ່ລາວ. ຂໍໃຫ້ປີນີ້ເປັນປີທີ່ດີ. ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ. ເງິນໄຫຼນອງ ທອງໄຫຼມາ ມີແຕ່ຮອຍຍິ້ມຕະຫຼອດປີເດີ້. Happy Lao New Year. May this year be a good one. Whatever you wish for, may it come true. May money and gold flow in, and there be only smile all year long. ສະບາຍດີປີໃໝ່ລາວ. It's mean Happy Lao New Year. ຂໍໃຫ້, ຂໍໃຫ້ mean I wish or may. ເງິນໄຫຼນອງ mean money flow in. ທອງໄຫຼມາ it mean gold flow in. ມີແຕ່ mean there is only. ຮອຍຍິ້ມ, ຮອຍຍິ້ມ mean smile. ຕະຫຼອດປີ, ຕະຫຼອດປີ it mean all year long or a whole year. ເນື່ອງໃນໂອກາດບຸນປີໃໝ່ລາວ 2026 ນີ້, ຂໍໃຫ້ເພື່ອນຮັກຂ້ອຍ, ການງານຈະເລີນກ້າວໜ້າ, ພົບພະແຕ່ສິ່ງດີໆ. ເນື່ອງໃນໂອກາດບຸນປີໃໝ່ລາວ 2026 ນີ້, ຂໍໃຫ້ເພື່ອນຮັກຂ້ອຍ, ການງານຈະເລີນກ້າວໜ້າ, ພົບພະແຕ່ສິ່ງດີໆ. On the occasion of the Lao New Year 2026, may my friends who love me see their work progress and experience only good things. ເນື່ອງໃນໂອກາດບຸນປີໃໝ່ລາວ 2026 ນີ້, ຂໍໃຫ້ເພື່ອນຮັກຂ້ອຍ, ການງານຈະເລີນກ້າວໜ້າ, ພົບພະແຕ່ສິ່ງດີໆ. On the occasion of the Lao New Year 2026, may my friends who love me see their work progress and experience only good things. ເນື່ອງໃນໂອກາດ, ເນື່ອງໃນໂອກາດ it mean on the occasion of. ບຸນປີໃໝ່, ບຸນປີໃໝ່ it mean New Year celebration. ການງານ mean the work. ຈະເລີນກ້າວໜ້າ, ຈະເລີນກ້າວໜ້າ it mean to thrive, to flourish or to succeed. ພົບພະແຕ່ສິ່ງດີໆ, ພົບປະແຕ່ສິ່ງດີໆ mean to see only good things. ຂໍໃຫ້ຄວາມທຸກໂສກໄປກັບປີເກົ່າ ແລ້ວຕ້ອນຮັບສິ່ງດີໆ ແລະ ຄວາມໂຊກດີເຂົ້າມາໃນປີໃໝ່ນີ້. ຂໍໃຫ້ຄວາມທຸກໂສກໄປກັບປີເກົ່າ ແລ້ວຕ້ອນຮັບສິ່ງດີໆ ແລະ ຄວາມໂຊກດີເຂົ້າມາໃນປີໃໝ່ນີ້. May all sorrows stay in the past year and welcome happiness and good fortune in the new year. ຂໍໃຫ້ຄວາມທຸກໂສກໄປກັບປີເກົ່າ ແລ້ວຕ້ອນຮັບສິ່ງດີໆ ແລະ ຄວາມໂຊກດີເຂົ້າມາໃນປີໃໝ່ນີ້. May all sorrows stay in the past year and welcome happiness and good fortune in the new year. ຄວາມທຸກໂສກ ຄວາມທຸກໂສກ mean sorrow. ຕ້ອນຮັບສິ່ງດີໆ ຕ້ອນຮັບສິ່ງດີໆ it mean welcome to good thing. ຄວາມໂຊກດີ ຄວາມໂຊກດີ it mean good fortune or good luck. ບໍ່ວ່າຈະເປັນປີໃໝ່ປີນີ້ ຫຼືແມ່ນປີໃໝ່ຕໍ່ໆໄປ, ຈົ່ງປະໃຫ້ອ້າຍໄດ້ຮັກ ແລະ ຢູ່ຂ້າງໆນ້ອງເດີ້. ຂອບໃຈນ້ອງທີ່ຮັກອ້າຍ. ປີໃໝ່ ອ້າຍຂໍອວຍພອນໃຫ້ນ້ອງມີຄວາມສຸກຫຼາຍໆ, ສຸຂະພາບແຂງແຮງ ແລະ ປະສົບຄວາມສຳເລັດ. ຢູ່ຂ້າງໆນ້ອງຕະຫຼອດໄປ ແລະ ຮັກນ້ອງທີ່ສຸດເລີຍ. ບໍ່ວ່າຈະເປັນປີໃໝ່ປີນີ້ ຫຼືແມ່ນປີໃໝ່ຕໍ່ໆໄປ, ຈົ່ງປະໃຫ້ອ້າຍໄດ້ຮັກ ແລະ ຢູ່ຂ້າງໆນ້ອງເດີ້. ຂອບໃຈນ້ອງທີ່ຮັກອ້າຍ. ປີໃໝ່ ອ້າຍຂໍອວຍພອນໃຫ້ນ້ອງມີຄວາມສຸກຫຼາຍໆ, ສຸຂະພາບແຂງແຮງ ແລະ ປະສົບຄວາມສຳເລັດ. ຢູ່ຂ້າງໆນ້ອງຕະຫຼອດໄປ ແລະ ຮັກນ້ອງທີ່ສຸດເລີຍ. Whether it is this new year or the next, I want to love you and be by your side. Thank you for loving me. In the new year, I wish you happiness, good health, and success. I'll always be by your side, and I love you so much. ບໍ່ວ່າຈະເປັນປີໃໝ່ປີນີ້ ຫຼືແມ່ນປີໃໝ່ຕໍ່ໆໄປ, ຈົ່ງປະໃຫ້ອ້າຍໄດ້ຮັກ ແລະ ຢູ່ຂ້າງໆນ້ອງເດີ້. ຂອບໃຈນ້ອງທີ່ຮັກອ້າຍ. ປີໃໝ່ ອ້າຍຂໍອວຍພອນໃຫ້ນ້ອງມີຄວາມສຸກຫຼາຍໆ, ສຸຂະພາບແຂງແຮງ ແລະ ປະສົບຄວາມສຳເລັດ. ຢູ່ຂ້າງໆນ້ອງຕະຫຼອດໄປ ແລະ ຮັກນ້ອງທີ່ສຸດເລີຍ. Whether it is this new year or the next, I want to love you and be by your side. Thank you for loving me. In the new year, I wish you happiness, good health, and success. I'll always be by your side, and I love you so much. ບໍ່ວ່າຈະເປັນ ບໍ່ວ່າຈະເປັນ mean whether it is. ຈົ່ງປະໃຫ້ອ້າຍໄດ້ຮັກ it mean let me love you. ຢູ່ຂ້າງໆນ້ອງ it mean stay by your side. ອ້າຍຂໍອວຍພອນ it mean I wish. ປະສົບຄວາມສຳເລັດ ປະສົບຄວາມສຳເລັດ it mean meet with success. ຮັກນ້ອງທີ່ສຸດເລີຍ mean love you so much. Okay, that's all for today. I hope this lesson was helpful and you can share it with your friends during the New Year celebration. Wishing you all safety and good luck. Please subscribe to my channel so that you can get more upcoming lesson. See you next time.